ບ້ານພັດທະນາແກ້ງໄມ້ເຮ້ຍ ຈັດງານບຸນພະທາດເຂົ້າເປືອກ ປະເພນີໄຂປະຕູເລົ້າ ເດືອນ 3 ອອກໃໝ່ 3 ຄ່ຳ ປະຈຳປີ 2026. ງານບຸນພະທາດເຂົ້າເປືອກ ປະເພນີໄຂປະຕູເລົ້າ ເດືອນ 3 ອອກໃໝ່ 3 ຄ່ຳ ປະຈຳປີ 2026 ຂອງຊາວບ້ານພັດທະນາແກ້ງໄມ້ເຮ້ຍ ເມືອງຊະນະສົມບູນ ແຂວງຈຳປາສັກ ໄດ້ຈັດຂຶ້ນຢ່າງມີບັນຍາກາດຄຶກຄື້ນມ່ວນຊື່ນ ໂດຍໄດ້ຮັບຄວາມເມດຕາເຂົ້າຮ່ວມມີພະອາຈານໃຫຍ່ ຄຳພັກ ພົມມະໄຊ ກຳມະການອົງການພຸດທະສາສະໜາສຳພັນລາວແຂວງຈຳປາສັກ, ປະທານອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ, ພະອາຈານ ສີຄູນ ສິລິປັນໂຍ ທີ່ປຶກສາອົງການພຸດທະສາສະໜາສຳພັນລາວ, ປະທານອົງການພຸດທະສາສະໜາເຂດສົງຄີລີ, ຝ່າຍຄາລະວາດເຂົ້າຮ່ວມມີ ທ່ານ ເດືອນພອນ ສີບຸນເຮືອງ ຮອງປະທານແນວລາວສ້າງຊາດເມືອງ, ທ່ານ ນວນຕາ ຄຳປະເສີດ ຮອງນາຍບ້ານພັດທະນາແກ້ງໄມ້ເຮ້ຍ ພ້ອມດ້ວຍອົງການຈັດຕັ້ງບ້ານ, ເຖົ້າແກ່ມົນໂທ, ຍິງຊາຍນ້ອຍໃຫຍ່ພາຍໃນບ້ານເຂົ້າຮ່ວມ. ທ່ານ ນວນຕາ ຄຳປະເສີດ ຮອງນາຍບ້ານພັດທະນາແກ້ງໄມ້ເຮ້ຍ ໄດ້ໃຫ້ສຳພາດວ່າ ການຈັດງານບຸນປະເພນີພະທາດເຂົ້າເປືອກໄຂປະຕູເລົ້າປີນີ້ ໄດ້ຈັດຂຶ້ນເປັນເວລາ 2 ວັນ 2 ຄືນ ເລີ່ມແຕ່ວັນທີ 20 ມັງກອນ 2026 ເປັນມື້ເຕົ້າໂຮມພະສົງສາມະເນນ ແລະ ຕົກແຕ່ງເຄື່ອງໄສຍະທານຕ່າງໆ, ຕອນແລງ 4 ໂມງ ສູດປະລິດຕະມົງຄຸນ, ຟັງທຳມະເທດສະໜາ, ຕອນກາງຄືນມີການຄົບງານຕາມປະເພນີ ແລະ ໃນວັນທີ 21 ມັງກອນ 2026 ຕອນເຊົ້າ ມີພິທີທຳບຸນໃສ່ບາດສາມັກຄີ ຖວາຍເຄື່ອງໄສຍະທານຕ່າງໆແດ່ພະສົງ ເພື່ອເປັນສິລິມົງຄຸນອີກດ້ວຍ. ພ້ອມນີ້ ທ່ານຮອງນາຍບ້ານພັດທະນາແກ້ງໄມ້ເຮ້ຍ ຍັງໃຫ້ສຳພາດຕື່ມອີກວ່າ ປະເພນີໄຂປະຕູເລົ້າ ແມ່ນໜຶ່ງໃນຮີດຄອງປະເພນີອັນດີງາມຂອງປະຊາຊົນລາວບັນດາເຜົ່າທີ່ສືບທອດກັນມາແຕ່ບູຮານະການ, ເຊິ່ງມັກຈະປະຕິບັດກັນໃນເດືອນ 3 ລາວ ກໍຄືພາຍຫຼັງສຳເລັດການເກັບກ່ຽວເຂົ້າແລ້ວ, ແຕ່ລະຄອບຄົວກໍໄດ້ພາກັນຂົນເຂົ້າໃສ່ເລົ້າຂອງຕົນ ແລ້ວອັດໃສ່ກະແຈໄວ້ຄັກແນ່, ບາງຄອບຄົວກໍປະໄວ້ເຮືອນຂອງຕົນ ເພື່ອເປັນເຂົ້າກິນປະຈຳວັນຕາມຄວາມເໝາະສົມຂອງແຕ່ລະຄອບຄົວໜ້ອຍຫຼາຍ. ເພາະວ່າພາຍຫຼັງມ້ຽນເຂົ້າໄວ້ແລ້ວ, ເລົ້າເຂົ້າຈະບໍ່ໄດ້ມີການໄຂອີກ. ພໍມາຮອດເດືອນ 3 ອອກໃໝ່ 3 ຄ່ຳ ແມ່ນເປັນມື້ສັນວັນດີ, ເປັນມື້ກົບບໍ່ມີປາກ, ນາກບໍ່ມີກົ້ນ, ເປັນມື້ກິນບໍ່ບົກ, ຈົກບໍ່ແຫ້ງ, ເປັນມື້ຜັກສີໄຄປົ່ງດອກ. ນີ້ແມ່ນຄຳກ່າວຂານຂອງເຖົ້າແກ່ບູຮານ, ເຊິ່ງພວກເຮົາໄດ້ສືບສານຮີດຄອງປະເພນີ ຮີດ 12 ຄອງ 14 ກໍຄືຊາວບ້ານພັດທະນາແກ້ງໄມ້ເຮ້ຍ ເຜົ່າຜູ້ໄທ ໄດ້ສືບທອດກັນມາເປັນປະເພນີແຕ່ດົນນານຈົນເຖິງປັດຈຸບັນ. ນອກຈາກນັ້ນ, ການຈັດງານບຸນທາດເຂົ້າເປືອກ ເປັນປະເພນີໄຂປະຕູເລົ້າເຂົ້າ ຄັ້ງນີ້ຍັງເປັນການສົມທົບທຶນເຂົ້າໃນການກໍ່ສ້າງພັດທະສີມາຂອງວັດດັ່ງກ່າວ ທີ່ຍັງບໍ່ທັນສຳເລັດອີກດ້ວຍ. ຂ້າພະເຈົ້າກະຕາງໜ້ານາຍບ້ານເນາະ, ຮອງນາຍບ້ານບ້ານແກ້ງໄມ້ເຮ້ຍ ທ່ານ ນວນຕາ ຄຳປະເສີດເນາະ. ຖືວ່າໃນການຈັດງານບຸນປີນີ້ເນາະ, ຖືວ່າເຮົາເຄີຍຈັດມາແຕ່ດຶກດຳບັນ ແຕ່ພໍ່ແຕ່ແມ່ເນາະ ທີ່ຖືກັນມາເນາະ. ທີ່ຂາດບໍ່ໄດ້ກະຄືຮີດຄອງປະເພນີຂອງບ້ານເຮົາ ແລະ ຊາວຜູ້ເກົ່າເຜົ່າຜູ້ໄທເນາະ ທີ່ພໍ່ແມ່ໄດ້ຈັບໄດ້ຖືມາ ກະຄືຮີດຄອງຂອງປະເພນີຂອງບ້ານ ກະຄືຂອງຊາດເນາະ ທີ່ເຮົາໄດ້ເຄີຍເຮັດເຄີຍທຳມາ. ເລີ່ມອັນນັ້ນ ທຸກໆປີນີ້ເຮົາຕ້ອງໄດ້ເຮັດບຸນພະທາດເຂົ້າເປືອກຂຶ້ນໜຶ່ງປາງ ຂອງຊາວບ້ານແກ້ງໄມ້ເຮ້ຍເຮົາເນາະ ເພາະວ່າເຮົາໄດ້ເຄີຍເຮັດມາແຕ່ພໍ່ແລະແມ່ ເພິ່ນໄດ້ຈັບໄດ້ຖືມາ. ຄັນຈັບຖືມາແນວນັ້ນ ເຮົາມາຮອດຍຸກເຮົາເຊັ່ນລູກເຊັ່ນຫຼານ ແລະ ເຮົາກະສືບທອດໄວ້ຫັ້ນແຫຼະ ເພື່ອວ່າຮັກສາຮີດຄອງປະເພນີຂອງບ້ານ ຊາວບ້ານແກ້ງໄມ້ເຮ້ຍວ່າຊັ້ນສາ. ພິເສດປີນີ້ເນາະ ຖືວ່າເປັນປີພິເສດອັນໜຶ່ງ ທີ່ວ່າທັງພະສົງສາມະເນນ ທັງເມືອງກະສົມທົບກັບເຂດເນາະ ໄດ້ມາຕັກບາດສາມັກຄີຢູ່ບ້ານແກ້ງໄມ້ເຮ້ຍເຮົາເນາະ ກະເປັນອີກອັນໜຶ່ງ. ຈັ່ງຊັ້ນແຫຼະ ຂ້າພະເຈົ້າໃນນາມຕາງໜ້າອຳນາດການປົກຄອງກະພາກພູມໃຈຫັ້ນແຫຼະເນາະ ທີ່ພະສົງເພິ່ນມາໃຫ້ບຸນໃຫ້ສິນຢູ່ໃນວັດບ້ານເຮົາເນາະ. ອັນນີ້ຂ້າພະເຈົ້າເອງກະດີໃຈ.